ຂົ້ວໃໝ່ໆ ໂລດຫອມໆ ເລີຍພີ່ນ້ອງເອີຍ. ອັນຕຳບໍ່ຢາກແຫຼກປານໃດ ແຮງບໍ່ມີປານໃດ. ໝາກເຜັດປ້າ ເຜັດຄັກແລ້ວ ຈວດລະ ເຜັດກະຂົ້ວເອງໃໝ່ໆ ເລີຍ. ຕຳ. ສະບາຍດີ ມື້ນີ້ມາພໍ້ກັນອີກແລ້ວເນາະ ກັບສາວວະນິດາພາແຊບ. ມື້ນີ້ສາວວະນິດາໄດ້ເມນູແບບບ້ານໆ ເຮົາ ສາຫຼ່າຍ ສາຫຼ່າຍບ້ານເຮົາ. ມື້ນີ້ພາເຂົ້າຄົວເດີພີ່ນ້ອງ. ມາເບິ່ງສາວວະນິດາເຮັດເລີຍ ລາບເທົາພີ່ນ້ອງເອີຍ. ໂອ້ ອັນນີ້ສາວວະນິດາຕົ້ມຮຽບຮ້ອຍເດີ ບໍ່ແມ່ນລາບເທົາດິບເດ້ ຕົ້ມໃສ່ກັບນ້ຳປາແດກຮຽບຮ້ອຍແລ້ວ. ມາເບິ່ງວິທີການປຸງກັນເລີຍພີ່ນ້ອງ. ນີ້ມີເຄື່ອງຄຽງມັນ ລືມບອກ ສາວວະນິດາຊິແນະນຳໃຫ້ເບິ່ງເດີ. ອັນນີ້ຫົວຫອຍນີ້ ຫອຍຈູບ ຫອຍຂົມຫັ້ນນະ ແລ້ວກໍຫອຍເຊີຣີນຳ ສາວວະນິດາແກະເອງເລີຍນີ້. ກໍປາ ມີເຂົ້າຂົ້ວ ໝາກເຜັດ ເຄື່ອງຄຽງມັນກໍມີທັງໝາກແຂ້ງນ້ອຍ ໝາກແຂ້ງໃຫຍ່ ໝາກເຂືອຫວານ ໝາກເຂືອຂື່ນ ແລ້ວກໍຫົວສີໄຄ ໝາກເຜັດ ໝາກຖົ່ວ ຜັກຫອມ ອີ່ຫຍັງ ສາວວະນິດາຊອຍມາຮຽບຮ້ອຍ. ມາເບິ່ງເລີຍ ຫອຍໃສ່ລົງໄປ ເນື້ອປາ ຊີ້ນປາ ປານິນເດີ ສາວວະນິດາຕົ້ມແລ້ວ. ໃສ່ປາ ໃສ່ໝູສາມຊັ້ນນຳ ຕົ້ມຮຽບຮ້ອຍ ໝູສາມຊັ້ນກໍໃສ່ໃນ ຄົນກ່ອນ ເອົາເຄື່ອງຕົວນີ້ລົງ ໃສ່ເບິດເລີຍ. ປາດໂທ້ ໜ້າແຊບແຮງ. ຊາວ ຊາວ ປາດໂທ້ ໂອ້ ຕົວຄັກອີ່ຫຼີເນາະ ເປັນຕາແຊບ. ເຂົ້າຂົ້ວ ເຂົ້າຂົ້ວກໍຂົ້ວໃໝ່ໆ ໂລດຫອມໆ ເລີຍພີ່ນ້ອງເອີຍ. ອັນຕຳບໍ່ຢາກແຫຼກປານໃດ ແຮງບໍ່ມີປານໃດ. ໝາກເຜັດປ້າ ເຜັດຄັກແລ້ວນີ້ ຈວດລະ ເຜັດກໍຂົ້ວເອງໃໝ່ໆ ເລີຍ. ແຊບອີ່ຫຼີ. ເມນູບ້ານເຮົາ ເມນູບ້ານນາເນາະ. ເບິ່ງ ສາວວະນິດາຊີມກ່ອນເດີ ຈຶ່ງຊິໃສ່ຜັກຫອມ. ຊີມເບິ່ງລົດຊາດມັນກ່ອນວ່າເປັນແນວໃດ. ໂອເຄລະ ແຊບໆ. ຕື່ມໝາກເຜັດອີກເລີຍ ໃຫ້ມັນຈວດເບິດ. ເຂົ້າຂົ້ວເພີ່ມໃຫ້ມັນຫອມໆ. ປາດໂທ້ ບັດນີ້ບາດສຸດທ້າຍ ຮຸບໃສ່ເລີຍເດີນີ້ເດີ ສາວວະນິດາຮຸບໃສ່ເລີຍ ຮຸບໃສ່ເລີຍພີ່ນ້ອງເອີຍ ແຊບ. ປາດໂທ້ ເຕັມຄັນຊາມເລີຍ. ປາ ຫົວຫອຍຄັກອີ່ຫຼີ ສົດໆ ໃໝ່ໆ ເລີຍ. ມາ ແລ້ວພີ່ນ້ອງເອີຍ ສາວວະນິດາຂໍໄປຈັດຈານກ່ອນເດີ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາພໍ້ກັນອີກແລ້ວເນາະ ກັບຊ່ອງວະນິດາພາແຊບ. ມື້ນີ້ວະນິດາໄດ້ລາບເທົາ ຫຼືວ່າລາບສາຫຼ່າຍ ບ້ານເຮົາເອີ້ນເທົາ ບ້ານເພິ່ນລະເອີ້ນສາຫຼ່າຍເນາະ. ມາປັ້ນເຊົ້ານຳກັນພີ່ນ້ອງມື້ນີ້ ຫຼັງຈາກທີ່ຫ່າງຫາຍໄປຫຼາຍມື້ເຕີບ ບໍ່ໄດ້ອັດ ບໍ່ມີເວລາອັດ. ນີ້ເຄື່ອງຄຽງຂອງສາວວະນິດາກໍມີໝາກເຂືອຍາວ ຫຼືວ່າໝາກເຂືອເປາະບໍ ລູກໂດດ ມີລູກໂດດມາພ້ອມ ໝາກຖົ່ວ ມີໝາກມະລະນ້ອຍນຳ ນີ້ໝາກແຄ ລວກໝາກແຄ ເຄີຍກິນບໍ່ພີ່ນ້ອງ? ຂົມໆ ແດ່ຈັກໜ້ອຍອັນນີ້. ມາ ກັບກ່ອງເຂົ້ານ້ອຍ ຄ່າແມ່ ມາແຊບໆ ກັບສາວວະນິດາເດີ. ປາດໂທ້ ໄດ້ຫົວຫອຍ ລົງຕະຫຼາດພໍ້ຫົວຫອຍກໍຄິດຢາກລາບເທົາເລີຍພີ່ນ້ອງເອີຍ. ຫອຍເຊີຣີກັບຫອຍຂົມ ມາກິນກັບສາວວະນິດາຄຳແລກນີ້. ປາດໂທ້ ແຊບໆ ລົງມືເຮັດເອງມື້ນີ້ ຕົ້ມ. ຕົ້ມຫອຍກໍຂະໝຸກຂະໝຸມ ຈີ້ມຫອຍ ຈີ້ມຫົວຫອຍ ຫອຍສົດໆເລີຍ. ເຂົ້າຜິດຫູ ຟ້າວຫຼາຍເນາະ ຫິວເຂົ້າເນາະ. ເຄື່ອງບິນຕຳ. ຄິດຮອດກັນຢູ່ບໍ່ພີ່ນ້ອງ? ບໍ່ໄດ້ພໍ້ກັນຫຼາຍມື້ແລ້ວ. ສາວວະນິດາກໍຕິດທຸລະເນາະ ຕິດວຽກຕິດງານຫຼາຍ ຫຼາຍຢ່າງ. ໄດ້ທັງໝາກແຂ້ງຫວານ ທັງໝາກແຂ້ງນ້ອຍ ໝາກແຂ້ງຂົມ. ຫົວຫອຍກໍມີທັງຫອຍເຊີຣີ ມີທັງຫອຍຈູບ ຫອຍຈູບ ຫຼືວ່າເອີ້ນວ່າຫອຍຂົມເນາະ. ຫວານຄັກ ໝາກຖົ່ວ ໝາກຖົ່ວບ້ານເຮົາ. ໝາກແຄ ມາຕົ້ມພີ່ນ້ອງເອີຍ. ແຊບ ສຳລັບຜູ້ມັກກິນຂົມເນາະ ອ່ອມກໍແຊບ ສາວວະນິດາມັກ. ດອກມັນນະ ເຂົາເຈົ້າໄປເຮັດອົ່ວເດ້. ນົວ ໃສ່ທັງໝູສາມຊັ້ນ ໃສ່ທັງຫອຍ ໃສ່ທັງປາ. ແຊບຄັກ ມາເດີ ແຊບໆ ກັບສາວວະນິດາເດີ ປັ້ນເຂົ້າເຊົ້າພີ່ນ້ອງເອີຍ. ໂດດ ມື້ນີ້ບ່າວເຄນບໍ່ໄດ້ເຂົ້ານຳພີ່ນ້ອງເອີຍ ເພິ່ນບໍ່ໄດ້ເຂົ້າມາກິນນຳ ເພິ່ນຄາວຽກ ໄປວຽກແຕ່ເຊົ້າ. ມັນພໍດີກິນໃນລະຄຳລະຄຳ. ຄັກເລີຍ ບໍ່ໄດ້ກິນດົນລະເມນູນີ້. ເລາະຕະຫຼາດເຊົ້ານີ້ ບ້າ ຄຶດຢາກ ຈັດຊະບໍ່ ໃຫ້ພີ່ໃຫ້ນ້ອງກິນນຳຊະບໍ່. ສະບາຍພີ່ນ້ອງທາງຝັ່ງໄທເດີ FC ທາງຝັ່ງໄທ. ສາວວະນິດາຫາຍໄປ 3-4 ມື້ເນາະ ຄິດຮອດກັນບໍ່? ບໍ່ໄດ້ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ. ໝູເຈນ ລູກສາວມາເບິ່ງແມ່ກິນເຂົ້າ. ບຄັກພີ່ນ້ອງເອີຍ ສົດບາດໃດກໍນົວບາດນັ້ນ ເຂົ້າກັນອຳລຳພີ່ນ້ອງ. ປົ່ນໃສ່ປາເນາະ ຍາມລົງໄຮ່ລົງນາ. ປົ່ນໃສ່ປາດຸກ ຕົ້ມປາດຸກ ແລ້ວກໍມາລາບໃສ່ເທົາເນາະ ແຊບ. ນີ້ສາວວານິດາໃສ່ປານິນ ຊີ້ນປານິນ ຫົວຫອຍແຫຼະຄ່ະ ຫອຍສົດໆເລີຍ. ລູກໂດດອີກກ່ອນ. ມື້ນີ້ມີເວລາໄດ້ອັດຄລິບ ໄດ້ເຮັດໃຫ້ພີ່ໃຫ້ນ້ອງເບິ່ງແຕ່ຕົ້ນຄລິບພຸ້ນ ວິທີເຮັດ ໃສ່ຫຍັງແດ່ ໃສ່ຫຍັງແດ່. ແບບຫອຍເຊີຣີມັນໃໝ່ນະພີ່ນ້ອງ ຫົວມັນ ເຮົາຕົ້ມເອົາ ຍັງໃໝ່ໆ ມັນຫວານ ຫົວມັນກອບໆ ມັນຫວານ. ເຮົາກິນແລ້ວ ຖືກຫົວຫອຍແດ່ ຖືກໝາກຖົ່ວແດ່ ໝາກແຂ້ງຂົມ ໝາກແຂ້ງຫວານແດ່ ໝາກເຂືອແດ່ ເຂົ້າກັນຄັກ. ໝາກແຂ້ ເທົານະແມ່ນເຮົາຕົ້ມຂ້າງໃນພີ່ນ້ອງ ບໍ່ໄດ້ເຮັດດິບ ເພື່ອຄວາມສະອາດ. ມີແຕ່ແນວຂົມໆ ສາຫຼ່າຍກໍຂົມ ໝາກແຂ້ກໍຂົມ. ສາວວານິດາມັກກິນຂົມນະ. ໝາກແຂ້ງກໍຂົມ ແຂ້ງຂົມ. ເຊົ້າແລ້ວພີ່ນ້ອງ ກັດລູກໂດດໃສ່ສາມສີ່ໜ່ວຍລະ. ແຊບ. ມື້ນີ້ອາກາດລົມອີກແລ້ວພີ່ນ້ອງເອີຍ ລົມໄປສີ່ຫ້າມື້ລະ ຍັງບໍ່ເຊົາຢູ່. ອາກາດປ່ຽນແປງດຸ ລູກເຕົ້າກໍບໍ່ສະບາຍ ພີ່ນ້ອງກໍຮັກສາສຸຂະພາບແດ່ເດີ. ນີ້ນະ ຕົ້ມແຂ້ງຂົມ ຊື່ໆ ເວລາກັດນະຂົມ ເວລາເຮົາອືນລົງໄປລະຫວານ. ຊວດຈານທຸລຸ. ຈົນຢາກເບິດພີ່ນ້ອງເອີຍ. ກເນາະ ແຊບ. ແຊບຄັກ ລົມຕີງ ລົມພັດ ເຢັນວອຍໆ. ຜົງບິນຕຳ. ອີ່ມແລ້ວພີ່ນ້ອງເອີຍ ສະໃຈແຮງ ສົມໃຈຢາກ. ບັດມື້ຫາຢາກກິນກັບຊອຍຈຸບໍ່ມີພີ່ນ້ອງເອີຍ ໝາກສະໄຫຼ ເປັນບາງມື້ຈຶ່ງມີ. ມາ ຄຳສຸດທ້າຍພີ່ນ້ອງ ອີ່ມລະ. ບໍ່ເບິດເນາະ ຈານບັກໃຫຍ່. ຂໍໂທດຂໍອະໄພ. ກິນນ້ຳກ່ອນ ຂໍອະນຸຍາດກິນນ້ຳກ່ອນເດີ ອີ່ມລະ. ອ້າວ ມາຮອດນີ້ກະຂໍຂອບອົກຂອບໃຈພີ່ນ້ອງທີ່ໃຫ້ກຽດເຂົ້າມາຕິດຕາມແຕ່ຕົ້ນຄລິບຈົນຮອດທ້າຍຄລິບເນາະ. ສຳລັບອັນ FC ຜູ້ໃດທີ່ວ່າຢາກໃຫ້ສາວວະນິດາກິນຫຍັງກະຄອມເມັນມາໃຕ້ຄລິບເລີຍເດີ ວ່າຢາກໃຫ້ສາວວະນິດາກິນເມນູໃດ ເຮັດຫຍັງໃຫ້ເບິ່ງແດ່ ເຮັດຫຍັງໃຫ້ກິນແດ່ຫັ້ນນະ ສາວວະນິດາຊິຈັດໃຫ້ເລີຍ ຕາມຄຳຂໍຂອງ FC. ແລ້ວກໍຂໍຝາກຊ່ອງວະນິດາພາແຊບນີ້ເດີ. ຂໍຂອບໃຈພໍ່ແມ່ພີ່ນ້ອງທີ່ຊັບພອດ ທີ່ຄອຍກົດຫົວໃຈ ກົດຕິດຕາມສາວວະນິດາຕະຫຼອດມາ. ພໍ້ໃໝ່ກັນໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍ.